ຂໍສະບາຍດີ ແລະ ສະຫວັດດີທ່ານຜູ້ຊົມທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງກັນໄກ, ຊ່ອງກັນໄກມາລາຍງານໂຕເດີພີ່ນ້ອງ. ມື້ນີ້ຂ້າພະເຈົ້າມາແອບສີຄຳໆໜ້ອຍໜຶ່ງເນາະ, ແຈ່ວປາພີ່ນ້ອງ, ແຈ່ວປານ້ຳຂອງ. ນີ້ຕົ້ມພີ່ນ້ອງ, ຜັກນີ້ ຜັກກາດ ໜໍ່ໄມ້ພີ່ນ້ອງ, ບວບລວກ ມະເຂືອ ໂອ້ ຜັກກາດ ຜັກກາດຫີນພີ່ນ້ອງ. ແຊບໆນຳກັນເດີພີ່ນ້ອງເດີ. ໄປຕະຫຼາດມາໄດ້ປານ້ຳຂອງມາໂລໜຶ່ງພີ່ນ້ອງ. ມາກິນນຳກັນເດີພີ່ນ້ອງເອີຍ FC ທຸກໆທ່ານ. ໂອ້ຍ ຫິວເຂົ້າຕອນແລງໆພີ່ນ້ອງ, ແຈ່ວໃສ່ໃບຂີງນີ້ຫອມໆພີ່ນ້ອງ. ມາເດີ FC ທຸກໆທ່ານ, ຢູ່ໃກ້ຢູ່ໄກເນາະ. ໂອ້ ແຊບຫຼາຍ, ເຮັດກັບມືພີ່ນ້ອງເອີຍ. ພຸ້ນນະ ປາເພາະເນາະ ເຂົາເອີ້ນເນາະ. ໂອ້ ແຊບຫຼາຍ ຫອມ. ຝົນ ຕົກເບິດມື້ເລີຍ. ໂອ້ ໂຕ. ໃສ່ໃບຂີງຫອມໆ. ຄຸຍເອົາພີ່ນ້ອງ. ສ່ວນນ້ຳຕົ້ມຈັກບາດນະ. ໂອ້ ຄັກຫຼາຍ. ມັກລິ້ນໄມ້ພີ່ນ້ອງ. ພໍດີກິນເນາະ. ໂອ້ໂທ້ ຄຸຍຄຳໃຫຍ່ຂະໜາດ. ອ້ ແຊບອີ່ຫຼີພີ່ນ້ອງເອີຍ ແຈ່ວກະເພາະ. ອາກາດກໍແຮ່ງໜາວໆແລ້ວເນາະ ມັນມີຝົນຕົກມາໃໝ່ອີກ. ນົວພີ່ນ້ອງ ນົວຫຼາຍ. ຫວານຄັກຂະໜາດພີ່ນ້ອງ ໝາກບວບນີ້. ເປັນລະດູໜາວເລີຍເນາະ ມັນເລີຍຫວານໝາກບວບກໍເລີຍ. ໂອ້ ບວບແຊບອີ່ຫຼີພີ່ນ້ອງເອີຍ ມັນຫວານ. ພີ່ນ້ອງ ແຊບອີ່ຫຼີ. ແຈ່ວປາຖ້ວຍໜຶ່ງເບິດພີ່ນ້ອງ ກ້ຽງ. ຜັກ ແຊບອີ່ຫຼີພີ່ນ້ອງເອີຍ. ແຈ່ວປາເພາະເນາະ ປານ້ຳຂອງບ້ານເຮົານີ້ແຫຼະ. ພໍດີໄປຕະຫຼາດເຫັນເນາະ ເລີຍວ່າຊື້ມາໂລໜຶ່ງພີ່ນ້ອງ ໂລໜຶ່ງປະມານ 40 ພັນເນາະ 40 ພັນ ກໍເກືອບ 100 ບາດຫັ້ນແຫຼະເນາະ. ໂອເຄພີ່ນ້ອງເອີຍ ຂ້າພະເຈົ້າກໍຂໍຈົບຄລິບນີ້ເນາະ. ກ່ອນຈາກກັນກໍຂໍຂອບໃຈສຳລັບຄົນທີ່ເຂົ້າມາຊົມ ແລ້ວກໍຄົນທີ່ເຂົ້າມາຕິດຕາມເນາະ. ຂໍຝາກນິດໜຶ່ງເນາະ ຝາກໃຫ້ກົດໄລ ກົດແຊ ກົດ Subscribe ຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໂຊກດີມີເງິນໃຊ້ສູ່ຜູ້ສູ່ຄົນ. ບາຍ. ອາກາດໜາວແລ້ວ ຮັກສາສຸຂະພາບເດີ.